ສະບາຍດີທຸກຄົນ, ຄລິບນີ້ແມ່ນຄລິບຕັ້ງແຕ່ມື້ໄປທ່ຽວມື້ວັນທິດພຸ້ນນະເນາະ. ເຊື່ອບໍ່ວ່າຂຶ້ນແຜນຫັ້ນນະ, ຄັນຂຶ້ນແຜນໄວ້ເຫິງນີ້ບໍ່ໄດ້ໄປແທ້ໆ ສຳລັບແກ້ງນີ້ເນາະ. ຈື່ໄດ້ບໍ່ ຕັ້ງແຕ່ຕອນນັ້ນກິນເສສວນມື້ວັນສຸກ, ມາຂຶ້ນແຜນມື້ວັນສຸກ, ພັກຜ່ອນວັນເສົາ ວັນທິດ ແລ້ວກໍອອກເດີນທາງເລີຍ. ຄັນບໍ່ເຮັດແນວນັ້ນກໍຄືບໍ່ໄດ້ໄປແທ້ໆ ສຳລັບແກ້ງນີ້ເນາະ. ມີແກ້ງໃດເປັນບໍ່ທີ່ວ່າວາງແຜນເອົາໄວ້ ແຕ່ວ່າເບິ່ງກ່ອນ ຜູ້ນີ້ທັນ ຜູ້ນັ້ນບໍ່ທັນ ແນວນັ້ນແນວນີ້ເນາະ. ແລ້ວທຣິບນີ້ກໍເລີຍວ່າຕັດສິນໃຈວ່າ ໄປສ່ຽວ ວ່າຊັ້ນ ສາມສີ່ສ່ຽວເຮົາໄປ ໄປແລ້ວ. ແລ້ວໃນການໄປນີ້ເພິ່ນພັດວ່າໃຫ້ລົງທະບຽນເອງທາງອອນລາຍວ່າຊັ້ນ. ເຊິ່ງວ່າຂ້າພະເຈົ້າກໍເລີຍວ່າສຶກສາເບິ່ງເນາະ, ກໍເລີຍວ່າເຮັດໄປຕາມຄລິບວິດີໂອ. ຖ້າຜູ້ໃດຢາກຮູ້ ດຽວຈະປັກລິງໄວ້ໃຫ້ຢູ່ລຸ່ມຫັ້ນເດີ. ລົງທະບຽນໄປຕາມນັ້ນ. ແຕ່ວ່າລົງເອງກໍຜ່ານເສີຍເນາະ, ບໍ່ເຄີຍລົງຈັກເທື່ອ ບໍ່ເຄີຍເຮັດຈັກເທື່ອ. ແຕ່ວ່າເຮົາກໍເບິ່ງຕາມຄລິບວິດີໂອເພິ່ນຊວນເຮັດແນວໃດກໍເຮັດ. ແຕ່ວ່າອັນຄລິບວິດີໂອຫັ້ນນະ ເຂົາຈະແນະນຳໃຫ້ເຮັດເປັນພາສາອັງກິດ, ຕົວເອງກໍບໍ່ໄດ້ພາສາອັງກິດເດ້ ກໍເລີຍວ່າເໝົາສຸ່ມສີ່ສຸ່ມຫ້າໄປຊັ້ນເນາະ. ແຕ່ວ່າສຳຄັນກໍຄືໃຫ້ມີອີເມວ. ຄັນເຮົາມີອີເມວແລ້ວ ເວລາເຮົາສົ່ງຂໍ້ມູນເຂົ້າໄປແລ້ວ ເຮົາກໍໃຫ້ເຂົາສົ່ງ QR code ມາທາງອີເມວ ເຮົາຈຶ່ງຈະໄດ້ QR code. ຄັນບໍ່ໄດ້ QR code ກໍຄືບໍ່ຜ່ານວ່າຊັ້ນຊະເນາະ. ຫຼັງຈາກນັ້ນເຮົາກໍຜ່ານດ່ານມາແລ້ວ, ບັດນີ້ຜ່ານດ່ານທາງລາວແລ້ວ ກໍໄປຜ່ານທາງດ່ານໄທອີກບາດໜຶ່ງເນາະ. ສ່ວນທາງດ່ານໄທກໍບໍ່ໄດ້ອັດຄລິບຫຼາຍປານໃດເນາະ ເພາະວ່າບໍ່ກ້າ ຢ້ານຕຳຫຼວດເພິ່ນວ່າ ວ່າໄປຖ່າຍນັ້ນຖ່າຍນີ້ເອົາເພິ່ນຫັ້ນນະ ເລີຍບໍ່ກ້າ. ແຕ່ວ່າທາງດ່ານໄທກໍມີແຕ່ເອົາບັດໄປຍື່ນ ແລ້ວກໍມີແຕ່ສະແກນລາຍມືຊ້າຍມືຂວາ ແລ້ວກໍໂປ້ມືຫັ້ນເນາະ ທີ່ເນັ້ນໆ ແມ່ນໂປ້ມືສອງອັນ. ຫຼັງຈາກຜ່ານດ່ານໄທແລ້ວກໍຫິວເຂົ້າແຮງ ເພາະວ່າຮອດຝັ່ງນີ້ຫັ້ນປະມານ 9 ໂມງເຄິ່ງ 10 ໂມງຍັງເນາະ ເລີຍຫິວເຂົ້າແຮງກໍແວ່ກິນເຂົ້າ. ໃນການຂີ່ລົດເດີນທາງນີ້ຫັ້ນນະ ບໍ່ແມ່ນຕາມວ່າ ຄັນເຫັນຕຳຫຼວດເປັນຕາຢ້ານ ເປັນຕາຢ້ານ ລະຄືວ່າບໍ່ປອດໄພ ອັນນີ້ລະຄືວ່າມີຄວາມຜິດ ອັນນີ້ລະ ແຕ່ວ່າຄວາມຈິງກໍບໍ່ໄດ້ມີຄວາມຜິດເດີ ເພິ່ນກໍບໍ່ເຮັດອັນເດີ ຄັນເຮົາບໍ່ຜິດຫັ້ນນະ. ແລ້ວສ່ວນອັນແມ່ຄ້າແຄມທາງຂາຍພວງມາໄລ ກ່ອນເຮົາຊິຮອດວັດຄຳຊະໂນດຫັ້ນນະ ກໍເປັນຕາຮັກ ຕາຮັກ ຜູ້ໃດກໍໄດ້ ຄືວ່າມາລະຍົມມາລະຍາດດີໆນີ້ລະ ແລ້ວເອີ້ນເຮົາແວ່ເຮົາເດີຊີ້ນະ ກອກມື ບາງຄົນກໍເຮັດນົບກອກມື ຄິດວ່າແມ່ນເຂົາເຮັດອັນເດີ ຄວາມຈິງຫັ້ນລະແມ່ນເຂົາເອີ້ນເຮົາແວ່ຊື້ພວງມາໄລຊ່ອຍຫັ້ນນະ. ແລ້ວມາຮອດບ່ອນຈອດລົດກໍພັດມີຜູ້ມາທັກທາຍ ມີຜູ້ມາທັກທາຍສະບາຍດີແນວນັ້ນແນວນີ້ ມີຄົນມາແນະນຳວ່າ ເຈົ້າເຂົ້າໄປຫັ້ນລະເຮັດຈັ່ງຊີ້ ບ່ອນນີ້ລະເຮັດຈັ່ງຊັ້ນຊີ້ກໍຫັ້ນນະ ຄັກໆ ກໍໄປຫາເພິ່ນຫັ້ນນະ. ສ່ວນໃນການໄປນີ້ກໍບໍ່ໄດ້ມີອັນໃດຫຼາຍເນາະ ມີແຕ່ວ່າຢາກເຫັນຊື່ໆ ເຫັນເພິ່ນຖ່າຍລົງເຟສແລ້ວຄືວ່າງາມໆ ວັດຄຳຊະໂນດ ວັດສາ ວັດລືເນາະ ແຕ່ວ່າອັນ ເອື້ອຍຈິນຕະລາເຂົາກໍຈະມາຮ້ອງເພງວັດຊະໂນດ ວັດຄຳຊະໂນດເນາະ ຄືວ່າເປັນຕາຄັກໆ ແຕ່ວ່າໄປຮອດນີ້ຄັກແທ້ຄັກວ່າຄັກອີ່ຫຼີເນາະ. ອັນນີ້ລະແມ່ນໝາກເບັງ ໝາກເບັງ ຫຼືວ່າອັນເພິ່ນທີ່ເອົາໄປບູຊາພະຍານາກ ອັນນັ້ນລະ ເຮັດເປັນຮູບປັ້ນພະຍານາກ ເປັນຄືເພິ່ນເອົາຕອງຜັກຫັ້ນນະ ງາມໆ ອອນຊອນ ອອນຊອນ. ສ່ວນພວກຂ້ອຍແມ່ນບໍ່ໄດ້ບູຊາເອົາໂຕນີ້ໄປຖວາຍເນາະ ເພາະວ່າອັນຜູ້ທີ່ໄປໂຄສະນາຢູ່ບ່ອນຈອດລົດຫັ້ນນະ ລະເພິ່ນວ່າເອົາໂຕນີ້ເດີໄປບູຊົມບູຊາອັນປູ່ກັບຍ່າຫັ້ນນະ ມັນມີຍາສູບຍາຂວັນ ມີຄຳຮາດຄຳເອີຍຊີ້ນະ. ເພາະວ່າພວກຂ້ອຍກໍບໍ່ເຄີຍໄປຈັກເທື່ອ ໄປຄັ້ງແລກນີ້ກໍເລີຍບໍ່ຮູ້ ກໍເລີຍເອົາໂຕນັ້ນມາບູຊາວ່າຊັ້ນຊະ. ມື້ນີ້ຍ່າງເຂົ້າໄປເນີພຸ້ນເດ້ ບັດນີ້ ອັນການເຂົ້າໄປອັນບູຊົມບູຊາ ເພິ່ນເຮັດເປັນຊຸດເນາະ ເຂົ້າໄປຊຸດນີ້ກຳນົດເທົ່ານັ້ນເທົ່ານີ້ ຊິເຂົ້າໄປແລ້ວເພິ່ນກໍອັດ ບັດນີ້ອັດແລ້ວກໍອັນເຮົາ ເວລາເຂົ້າມາຮອດແລ້ວກໍມາບູຊົມບູຊາ ອະທິຖານອັນທີ່ເຮົາອັນຢາກໃຫ້ໄດ້ຫັ້ນນະ ຂໍພອນ ຄວາມໝາຍວ່າຫັ້ນນະ ມາຂໍພອນນຳເພິ່ນ. ແລ້ວກໍຫຼັງຈາກແລ້ວຊຸດນີ້ລະ ຊຸດນີ້ອອກໄປແລ້ວ ເພິ່ນຈຶ່ງເປີດໃຫ້ເຂົ້າມາອີກຊຸດໜຶ່ງ ເຮັດແບບນີ້ຫັ້ນນະ ເພາະມັນຫຼາຍຄົນເດ້ ຄັນຊິເອົາເຂົ້າມາບາດດຽວເລີຍ ພັດຊິເຕັມສະຖານທີ່ເພິ່ນຫັ້ນນະ. ໃນການມາຂໍພອນນີ້ກໍຈະມີເຈົ້າອາວາດເພິ່ນຢູ່ໃນຫັ້ນເນາະ ເພິ່ນຈະນຳພາເຮົາວ່ານັ້ນວ່ານີ້ ແລ້ວກໍວ່ານຳຫຼັງເພິ່ນ. ຫຼັງຈາກວ່າແລ້ວປຶບ ແລ້ວເພິ່ນກໍບອກໃຫ້ອະທິຖານເອົາເນາະ ເຮົາຢາກໄດ້ອັນໃດ ເຮົາກໍອະທິຖານຂໍພອນນຳເພິ່ນ. ຫຼັງຈາກຂໍພອນນຳເພິ່ນແລ້ວ ແລ້ວເຮົາກໍຈະເອົາອັນເຄື່ອງໄຫວ້ເຮົານະໄປປະໄວ້ໃຫ້ເພິ່ນ. ຫຼັງຈາກນັ້ນເຮົາກໍໄປບ່ອນອື່ນຕໍ່ເນາະ ແລ້ວມັນຈະມີບໍ່ນ້ຳສັກສິດເດ້ ມີບໍ່ນ້ຳສັກສິດ ແລ້ວກໍເຢັນໆໃສໆຊັ້ນນະ ບໍ່ນ້ຳສັກສິດ. ອັນນີ້ແມ່ນຄວາມເຊື່ອຂອງໃຜຂອງມັນເນາະ ສ່ວນຂ້າພະເຈົ້າກໍບໍ່ໄດ້ຮູ້ເລື່ອງປານໃດ ເພາະວ່າບໍ່ໄດ້ສຶກສາທາງນີ້ເນາະ ກໍເລີຍບໍ່ໄດ້ຮູ້ເລື່ອງປານໃດ ມານຳຕາມຂະບວນການຊື່ໆນີ້ລະເນາະ. ແລ້ວບັດນີ້ມາສຳພັດມາອວນອັນ ຕັ້ງຫຼຽນວ່າຊັ້ນ ຄັນຕັ້ງຫຼຽນໄດ້ລະເອີ້ນວ່າສົມຄວາມມຸ່ງມາດປາດຖະໜາວ່າຊັ້ນ. ສ່ວນຂ້ອຍເອງແມ່ນຕັ້ງບໍ່ໄດ້ເດີ ຮ່າໆ.